ຄວາມຮັກຂອງພໍ່ແມ່ ມາເຂົ້າຝັນແຈ້ງຂ່າວວ່າອີລູກສາວຫຼ້າເພິ່ນເບິດໂຕແລ້ວ. ປາດຕິໂທ ມັນຊິເບິດໂຕກໍເລື່ອງຂອງມັນ, ຈ້າງເຂົາກໍບໍ່ສົງສານ. ເຂົາບໍ່ໃຫ້ອະໄພມັນທຸກພົບທຸກຊາດໄປ. ຕາຍຕໍ່ໜ້າເຂົາກໍຊິຢຽບມັນຕາຍຊ້ຳຕາຍຊາກ. ພາກັນເຮັດອາຍັດໃບຕາດິນບໍ່ໃຫ້ຊື້ຂາຍຕິ? ພາກັນຫາແຜນຊິໃຫ້ພໍ່ແມ່ໂກງເອົາດິນລູກຕິ? ຊາດນີ້ທັງຊາດເພິ່ນກໍເຮັດບໍ່ໄດ້ດອກ, ເພິ່ນເປັນຄົນດີນະ. ມີແຕ່ເພິ່ນພາກັນຕາຍໜີພວກຄົນຊົ່ວຄືສູນັ້ນ. ໂອ້ຍ ເບິດໂຕຕິ? ດິນເຮືອນກໍມີ ລົດຈັກກໍມີ ຂາຍກິນຕິ? ໝູ່ພວກຫັ້ນມີແຕ່ພວກຂາດສິນທຳຊາດຊົ່ວ, ມີແຕ່ພວກໜ້າເງິນ, ມີແຕ່ພວກຄົດໂກງຕົ້ມຕຸນ, ມີແຕ່ພວກເມຍນ້ອຍຄືກັນ. ຄົດໂກງກັນນະແມ່ ມັນຊິຍາກຫຍັງ ເບິດໂຕນະ. ໝູ່ພວກຢູ່ຫ້ອງການບ້ານນີ້ມີແຕ່ພວກລວຍໆ, ຊິລູກໃຜຊິຜົວໃຜ ມັນກໍໄປກຸມເຊີງເອົາຫັ້ນ, ມັນຈັ່ງຊິມີເງິນໃຊ້ ມັນຈັ່ງຊິບໍ່ເບິດໂຕ. ກຸມເຊີງເອົາພວກລວຍໆຫັ້ນ, ໄດ້ຜົວລວຍ ຈັ່ງນັ້ນເຂົາກໍວ່າເປັນຄົນດີຂຶ້ນມາເອງດອກ. ຊົ່ວກໍມັນຊົ່ວໄປສຸດຊາດ ຈົນຮອດມື້ມຶງຕາຍໂລດ, ຊິອັບອາຍໃຜ? ພໍ່ແມ່ກໍຕາຍເບິດລະ, ບໍ່ມີໃຜຊິມາແບກຄວາມຊົ່ວ, ບໍ່ມີໃຜມາແບກຄວາມອັບອາຍແທນມຶງໄດ້ດອກ. ຊົ່ວໄປຮອດມື້ມຶງຕາຍໂລດ. ໂອ້ຍ ບໍ່ໄດ້ຫຍຸ້ງໄດ້ສົນກັບໃຜ, ໃຜຊິເບິດໂຕກໍສຸດແລ້ວແຕ່ກຳໃຜກຳມັນ, ສຸດທ້າຍນີ້ກໍຕາຍກັນເບິດ.